ເພິ່ນໃຫ້ການກັບຕຳຫຼວດຫັ້ນວ່າ ຕອນນັ້ນຫັ້ນແບບວ່າເພິ່ນແບບວ່າໜ້າຂຶ້ນເລືອດແຮງແບບຊີ້ນະ ແລ້ວກະຕົວເອງບີບຄໍເນາະ ລາວເວົ້າວ່າບີບຄໍ ແຕ່ວ່າບີບຄໍເນາະ ເພິ່ນບີບຄໍ ແລ້ວບາດນີ້ນາງນີ້ຫັ້ນສະຫຼົບ ແຕ່ບໍ່ຮູ້ວ່າເປັນຫຍັງຫຼາຍກວ່າຫັ້ນບໍ່ ນາງນີ້ສະຫຼົບ ແລ້ວຕົວເອງກະໄປເລີຍ ລາວວ່ານະ ລາວເອົາລົດອອກໄປເລີຍ ເອົາລົດໜີເລີຍຫັ້ນນະ ເອົາລົດຂອງນາງຜູ້ເສຍນີ້ໜີເລີຍຫັ້ນນະ. ເຫັນຮອຍໃນຕົນໂຕຂອງລາວກະຄືເປັນຮອຍເລັບເນາະ ຮອຍເລັບນຳໂຕ ແລ້ວກະຮອຍຂູດຢູ່ໜ້າກະບໍ່ຫຼາຍເນາະ ແລ້ວກະຮອຍມື ມືລາວຖືກທຸບເນາະ ໜ້າຈະແມ່ນແບບນາງຜູ້ເສຍນີ້ຄົວອີ່ຫຍັງໄດ້ກະຄືຄົວເລີຍຫັ້ນນະເນາະ. ເວົ້າຄວາມຂີ້ຮ້າຍເນາະ ລາວເອົາເສື້ອຊັ້ນໃນຂອງຜູ້ຍິງນະ ມັດແຂນເນາະ ມັດແຂນແບບຊີ້ແຫຼະ ແລ້ວກະລາກໄປຂວ້ຳໜ້າລົງແບບສຸບໃສ່ປ່ານະ ແບບໂຫດແຮງເນາະ ໂຫດແຮງ ແບບຫົດຫູ່ແຮງນະ ເພາະວ່າພວກສາວນິດໄປເບິ່ງສະພາບສົບ ປ້າ ນິດເອງກະເວົ້າຫຼາຍບໍ່ໄດ້ເນາະ ເພາະວ່າມັນແຄ້ນເນາະ ມັນແຄ້ນ ຈັກໜ້ອຍວ່ານ້ຳຕາຕົກອີກເນາະ ຢູ່ນີ້ເນາະ ຫັ້ນແຫຼະເນາະ. ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທັງຝັ່ງລາວ ຝັ່ງໄທ ຫຼືເມືອງນອກ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະມາພົບພໍ້ກັບສາວນິດພາຊົມອີກເຊັ່ນເກົ່າເຊັ່ນເຄີຍເນາະ ຢູ່ໃນຊ່ອງຂອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເດີ. ຫຼັງຈາກທີ່ວ່າຫ່າງຫາຍໄປເນາະ ຫຼັງຈາກທີ່ວ່າຫ່າງຫາຍໄປຫຼາຍມື້ເຕີບເນາະ ກະຢູ່ໃນຊ່ວງທີ່ວ່າທາງຄອບຄົວຂອງສາວນິດກະຍັງຈິດຕົກແດ່ນະ ນິດເອງກະຍັງຈິດຕົກແດ່ເນາະ ເພາະວ່າເຮັດຫຍັງບໍ່ຖືກວ່າຊັ້ນຊະເນາະ ເຮັດຫຍັງບໍ່ຖືກ ເຮັດຫຍັງບໍ່ອັນນີ້ ແບບເຮົາບໍ່ມີ ແບບວ່າເຮົາບໍ່ມີກະຈິດກະໃຈໃນການເຮັດວຽກ ຫຼືວ່າເຮັດຄລິບອີ່ຫຍັງຫັ້ນນະເນາະ. ແຕ່ວ່ານີ້ກະນິດຮູ້ສຶກວ່າຕົວເອງບໍ່ໄດ້ລົງຄລິບມາຫຼາຍມື້ແລ້ວເນາະ ໄດ້ເປັນສີ່ຫ້າມື້ ເຈັດແປດມື້ແລ້ວກະວ່າໄດ້ເນາະ ແລະນິດເອງກະເລີຍວ່າຢາກມາເຄື່ອນໄຫວອີກເນາະ ຢາກມາເຄື່ອນໄຫວ ຢາກມາເຮັດຄລິບ ແລ້ວກະຢາກມາອັບເດດເລື່ອງເກົ່າຫັ້ນແຫຼະເນາະ ກະຄືເລື່ອງອ້າຍເຂີຍຄາດຕະກຳນ້ອງເມຍເນາະ ກະຄືອ້າຍເຂີຍຂອງສາວນິດເນາະ ຄາດຕະກຳນ້ອງສາວຄິງໆ ນ້ອງສາວແທ້ໆຂອງສາວນິດນີ້ແຫຼະເນາະ. ກະສຳລັບເທບນີ້ແມ່ນນິດຈະມາຕໍ່ເລື່ອງອ້າຍເຂີຍຫັ້ນແຫຼະເດີ ເລື່ອງອ້າຍເຂີຍເນາະ ຄາດຕະກຳນ້ອງເມຍນີ້ວ່າເປັນຈັ່ງໃດ ມີທີ່ໄປທີ່ມາຈັ່ງໃດ ຈັ່ງວ່າໄດ້ມາຄາດຕະກຳກັນແບບນີ້ຫັ້ນນະ. ນິດກະຊິມາເລົ່າເນາະ ຕາມນິດເວົ້າຫັ້ນແຫຼະ ວ່າຊິມາເລົ່າເລື່ອງສູ່ພີ່ໆນ້ອງໆໄດ້ຮັບຮູ້ນຳກັນເນາະ ຕົ້ນປາຍສາເຫດເປັນຈັ່ງໃດມາຈັ່ງໃດ. ກະມີແຕ່ເລີ່ມເລີຍເນາະ ເລີ່ມເຂົ້າເລື່ອງເລີຍເດີ. ອັນນີ້ເນາະ ສຳລັບນ້ອງໄຂ່ເນາະ ນ້ອງໄຂ່ຜູ້ທີ່ເສຍຊີວິດໄປເນາະ ກັບອ້າຍເຂີຍນີ້ນະ ອ້າຍເຂີຍນີ້ເປັນພີ່ອ້າຍຂອງນິດອີກເນາະ ເປັນຜົວຂອງເອື້ອຍເດີ ເປັນຜົວຂອງເອື້ອຍນິດເນາະ ບໍ່ແມ່ນຜົວຂອງນິດເດີ. ນິດເປັນເອື້ອຍຂອງນ້ອງໄຂ່ກະແມ່ນເນາະ ແຕ່ວ່ານິດກະເປັນເອື້ອຍຜູ້ທີສອງເນາະ ແລະແບບວ່າອ້າຍເຂີຍນີ້ແມ່ນເປັນຜົວຂອງເອື້ອຍອີກເນາະ ບໍ່ແມ່ນຜົວຂອງນິດເດີ ເພາະວ່ານິດເອງຍັງບໍ່ທັນໄດ້ສ້າງຄອບຄົວເນາະ. ກະຊິມາເລົ່າເນາະວ່າເພິ່ນນີ້ມີທີ່ໄປທີ່ມາຈັ່ງໃດ ຈັ່ງວ່າມາກະທຳກັນແບບນີ້ນະເນາະ. ທີ່ຈິງແລ້ວຫັ້ນກະບໍ່ ຕົ້ນປາຍສາເຫດເນາະ ຕົ້ນປາຍສາເຫດຫັ້ນກະບໍ່ໄດ້ມີຫຍັງໃດທຸກຄົນ ບໍ່ໄດ້ມີຫຍັງເນາະ. ຄືນ້ອງໄຂ່ລາວກະເປັນຄົນຊື່ໆ ເປັນຄົນດີໆເນາະ ເປັນຄົນດີນີ້. ຄືທາງອ້າຍເຂີຍລາວກະດີເນາະ ກ່ອນໜ້ານີ້ຫັ້ນນະ ລາວກະດີຫັ້ນນະ ແຕ່ວ່າມາຜິດສັງເກດເບິ່ງຊ່ວງນີ້ແຫຼະເນາະ ຊ່ວງຕັ້ງແຕ່ເມຍຂອງລາວແບບວ່າຄາລູກນ້ອຍຫັ້ນນະ ເມຍຂອງລາວແບບວ່າບໍ່ສາມາດໄປຫາເງິນຫາຄຳນຳໄດ້ເນາະ ບໍ່ສາມາດໄປເຮັດວຽກເຮັດງານນຳໄດ້ຫັ້ນນະ. ແລ້ວເມຍຂອງລາວແບບວ່າຄາລູກນ້ອຍເນາະ ກະມີແຕ່ວ່າເອົາລູກນ້ອຍຢູ່ເຮືອນຫັ້ນນະ. ແລ້ວບາດນີ້ເມຍຂອງລາວຈະປ່ອຍໃຫ້ລາວໄປເນາະ ປ່ອຍໃຫ້ລາວໄປເຮັດວຽກໄປຫາເງິນຫັ້ນນະ ເພາະວ່າທີ່ຜ່ານມາລາວກະໄປ ບໍ່ວ່າຊິເຮັດຫຍັງ ບໍ່ວ່າຊິໄປໃສກະໄປນຳກັນກັບເມຍຕະຫຼອດຫັ້ນນະເນາະ ໄປນຳກັນກັບເມຍຕະຫຼອດ. ແຕ່ວ່າມາຜິດສັງເກດຕັ້ງແຕ່ນີ້ແຫຼະ ເພາະວ່າເມຍລາວກະເອົາລູກນ້ອຍຢູ່ເຮືອນ ກະຢູ່ບ້ານນີ້ແຫຼະ ຢູ່ບ້ານຂອງລາວເອງນີ້ແຫຼະ ກະໃກ້ກັນກັບອັນເຮືອນຂອງພໍ່ແມ່ຂອງສາວນິດນີ້ແຫຼະເນາະ. ຫຼັງຈາກທີ່ວ່າເມຍປ່ອຍໃຫ້ລາວໄປທຳມາຫາກິນເອງນະ ໄປຫາເງິນຫາຄຳເອງເນາະ ລາວກະຮູ້ສຶກວ່າລາວຕິດໝູ່ເນາະ ລາວຕິດໝູ່ຕິດພວກຢູ່ທາງສວນກາເຟພຸ້ນແຫຼະເນາະ ຕິດໝູ່ຕິດພວກ ແລ້ວກະ ໜ້າຈະໄປເຮັດກັບສິ່ງເສບຕິດແດ່ຫັ້ນແຫຼະເນາະ, ໜ້າຈະໄປເຮັດກັບສິ່ງນັ້ນແດ່ຫັ້ນແຫຼະ. ກະຄັນຊິວ່າແລ້ວກະ ທີ່ຜ່ານມາລາວເຄີຍເຮັດບໍ່? ທີ່ຜ່ານມາລາວອາດຈະເຄີຍເຮັດເນາະ ກັບສິ່ງເສບຕິດນະ, ແຕ່ວ່າກະພໍໄດ້ລູກໄດ້ເມຍມາ ລາວກະປ່ຽນຫັ້ນນະ ປ່ຽນເນາະ. ແຕ່ພໍທີນີ້ເນາະ ແບບວ່າລູກເມຍບໍ່ໄດ້ຢູ່ນຳແລ້ວຫັ້ນນະ, ລູກເມຍປ່ອຍໃຫ້ຫາເງິນຫາຄຳເອງແບບຊີ້ນະ, ລາວກະໜ້າຈະກັບມາເຮັດຄືນອີກເນາະ, ກະໜ້າຈະກັບມາເຮັດຄືນອີກ. ຜິດສັງເກດຕັ້ງແຕ່ນີ້ແຫຼະເນາະ, ຕັ້ງແຕ່ເດືອນຕຸລາເນາະ, ເດືອນຕຸລາປີ 2025 ນີ້ ຜິດສັງເກດເບິ່ງຕັ້ງແຕ່ນັ້ນເນາະ. ແຕ່ວ່າຖ້າວ່າຜິດສັງເກດບ່ອນໃດບໍ່ ອັນນີ້ແມ່ນນິດໃນນາມຄອບຄົວເດີ ຈັ່ງອອກມາເລົ່າເນາະ, ຊິອອກມາເວົ້າຫັ້ນນະ. ໃນນາມວ່ານິດເປັນຄົນຢູ່ໃນຄອບຄົວດຽວກັນເນາະ, ກະຄືແບບກ່ອນໜ້ານີ້ຫັ້ນມີຫຍັງກະເອີ້ນເວົ້າກັນເນາະ, ນ້າສາວ ນ້າບ່າວ ພີ່ອ້າຍ ຄືທາງພວກນິດກະເນາະ, ມີຫຍັງກະເອີ້ນກັນກິນກັນຢາກຫັ້ນ, ແບບວ່າມີວຽກມີງານຫຍັງກະຫາກັນຊ່ວຍເຫຼືອກັນຫັ້ນນະ. ແຕ່ວ່ານັບຕັ້ງແຕ່ລາວໄປຫາເງິນຄົນດຽວນີ້ ຮູ້ສຶກວ່າລາວປ່ຽນໆເນາະ, ເຫັນນ້າສາວນ້າບ່າວກະມີແຕ່ຂີ່ລົດກາຍຊື່ໆ ບໍ່ຄ່ອຍປາກຄ່ອຍເວົ້າຫັ້ນນະ. ຫັ້ນແຫຼະເນາະ ກະຜິດສັງເກດຕັ້ງແຕ່ເດືອນຕຸລາ ຕາມນິດເວົ້າເນາະ, ເດືອນຕຸລາ ເດືອນຕຸລາຄົມປີ 2025 ເນາະ. ແລ້ວມາບັດນີ້ຕົກມາຮອດເດືອນທັນວາເນາະ, ເດືອນທັນວານີ້ ພັດເພິ່ນກະເກັບກາເຟ ເກັບກາເຟ ແລ້ວກະຫາເງິນຫາຄຳອີ່ຫຍັງແລ້ວແຫຼະນະ, ກະເລີຍວ່າມານະ. ມາກະຖາມວ່າມີເລື່ອງມີລາວກັບນ້ອງໄຂ່ຜູ້ເສຍບໍ່? ກະບໍ່ມີເນາະ. ແລະກະຫຼາຍຄົນກະຖາມເນາະວ່າ ທີ່ຜ່ານມາເຂົາເຄີຍມັກເຄີຍຮັກກັນບໍ່? ກະບໍ່ເນາະ, ບໍ່ເຄີຍມີ. ແຕ່ວ່າອັນນີ້ເຮົາເອງກະບໍ່ຮູ້ເນາະວ່າ ຄວາມຄິດຂອງອ້າຍເຂີຍຫັ້ນ ລາວຄິດແບບໃດເນາະ. ແຕ່ຖ້າຖາມວ່າລາວເຄີຍມີແບບວ່າຫຍອກກັນເປັນພິເສດ ແບບວ່າສົງໄສວ່າລາວມັກລາວຮັກກັນອີ່ຫຍັງມາກ່ອນບໍ່? ກະບໍ່ເນາະ, ບໍ່ມີເນາະ, ບໍ່ເຄີຍມີວ່າຊັ້ນຊະເນາະ, ບໍ່ເຄີຍເຫັນພຶດຕິກຳແບບວ່າຕ່າງໆຫັ້ນນະ, ບໍ່ເຄີຍເຫັນເນາະ, ທາງຄອບຄົວນິດແມ່ນບໍ່ເຄີຍເຫັນເນາະ. ແລ້ວບັດນີ້ເນາະ ເພິ່ນຖາມ ມີຫຼາຍຄົນກະຖາມເນາະວ່າ ເປັນຈັ່ງໃດ ມີທີ່ໄປທີ່ມາແນວໃດ ຈັ່ງວ່າມາຂ້າລຸນ ມາກະທຳກັນແບບນີ້ຫັ້ນນະ. ນິດເອງກະບໍ່ຊ່າງຊິໃຫ້ຄຳຕອບເນາະ, ນິດກະຄິດວ່າຢ່າງອື່ນກະບໍ່ໄດ້ມີບັນຫາອີ່ຫຍັງດອກເນາະ, ກະເນື່ອງຈາກສິ່ງເສບຕິດ ນິດຄິດວ່າຫັ້ນນະ. ເພາະວ່າເລື່ອງອື່ນກະບໍ່ໄດ້ມີອີ່ຫຍັງນະ, ບໍ່ໄດ້ມີອີ່ຫຍັງເລີຍຫັ້ນນະ. ບໍ່ໄດ້ມີເລື່ອງມີລາວ ບໍ່ໄດ້ມີບັນຫາ ແລະກະບໍ່ເຄີຍມີບັນຫາກັນເລີຍຫັ້ນນະເນາະ. ຄັນຊິວ່າແລ້ວກະຊິແມ່ນເລື່ອງສິ່ງເສບຕິດສ່ຳນັ້ນແຫຼະເນາະ. ຄືລາວເວົ້າໃນຄລິບຫັ້ນແຫຼະວ່າ ກະບໍ່ຮູ້ວ່າແນວໃດເນາະ, ຕົວເອງກະໜ້າມືດຕາມົວຫັ້ນນະ. ກະໜ້າຈະແມ່ນ ອີ່ຫຍັງເກາະ ເຂົາເອີ້ນວ່າ ຄັ້ງເນາະ, ຄັ້ງສິ່ງມຶນເມົາຫັ້ນແຫຼະເນາະ, ຄັ້ງສິ່ງມຶນເມົາຫັ້ນແຫຼະ ຕາມເບິ່ງເນາະ. ອັນນີ້ເຮົາກະບໍ່ຮູ້ເນາະ ເພາະວ່າເພິ່ນກະໃຫ້ການກັບເຈົ້າໜ້າທີ່ມາແບບນັ້ນເນາະ ວ່າໜ້າມືດຕາມົວ ກະເລີຍລົງມືກະທຳຫັ້ນນະ. ບັດນີ້ຄັນລົງມືກະທຳແລ້ວ ຄືແນວນັ້ນ ລາວກະໜ້າຈະແບບວ່າ ຢ້ານວ່າຜູ້ນີ້ນີ້ ແບບວ່າຢ້ານວ່າແບບແນວໃດ ຢ້ານວ່າຜູ້ນີ້ຊິເອົາເລື່ອງເອົາລາວລາວຕິເບາະ ລາວຈັ່ງແບບລົງມືອັນນີ້ເນາະ ລົງມືປິດເລີຍຫັ້ນນະ. ຊ້ຳບໍ່ໜຳເນາະ ກະທຳຊຳເລົາເນາະ ຕາມເຈົ້າໜ້າທີ່ໃຫ້ຂໍ້ມູນມາ ກະຄືກະທຳຊຳເລົາ ແລ້ວກະອຳພາງສົບເນາະ ກະທຳຊຳເລົາແລ້ວ ຄາດຕະກຳເນາະ ຄາດຕະກຳແລ້ວ ແລ້ວກະອຳພາງສົບຫັ້ນນະ. ລາວກະມີຫຼາຍຄະດີຢູ່ເນາະ ຄັນຊິວ່າແລ້ວກະ ແລ້ວບັດນີ້ເນາະ ສາວນິດຊິເລົ່າຕົ້ນປາຍສາເຫດເນາະ ເປັນຫຍັງເພິ່ນຈັ່ງຖືກຕຳຫຼວດຄວບງຳໄປເນາະ ເປັນຫຍັງເພິ່ນຈັ່ງຖືກເຈົ້າໜ້າທີ່ຄວບງຳໄປເນາະ. ກະຄືເລື່ອງມີຢູ່ວ່າແບບນີ້ເນາະ ເບື້ອງຕົ້ນເນາະ ທາງເຈົ້າໜ້າທີ່ຫັ້ນເພິ່ນສືບສວນສອບສວນຄົນໃນຄອບຄົວເນາະ ສືບສວນສອບສວນຄົນໃນຄອບຄົວ ແລ້ວບັດນີ້ກະມີນິດ ມີພໍ່ ມີແມ່ ມີເອື້ອຍເນາະ ທາງເຈົ້າໜ້າທີ່ເພິ່ນສືບສວນສອບສວນຫັ້ນນະ. ແລ້ວເພິ່ນກະສືບສວນສອບສວນໝູ່ເພື່ອນຂອງນ້ອງໄຂ່ເນາະ ຜູ້ທີ່ສະໜິດ ແລ້ວກະບ່ອນທີ່ລາວເຮັດວຽກເນາະ ທຸກຄົນເລີຍ ເຂົາເຈົ້າຈະສືບສວນສອບສວນໝົດເນາະ. ແລ້ວກະຊູ້ແຟນແດ່ ຜູ້ໃດແບບວ່າເປັນຊູ້ເປັນແຟນຂອງເພິ່ນອີ່ຫຍັງກະສືບສວນສອບສວນໝົດເນາະ. ແລະບັດທີນີ້ເນາະ ເວົ້າເລື່ອງໂທລະສັບນີ້ນະ ທີ່ຈິງແລ້ວຫັ້ນ ຖ້າແມ່ນວ່ານ້ອງໄຂ່ລາວບໍ່ມີໂທລະສັບສອງເຄື່ອງຫັ້ນ ແມ່ນບໍ່ສາມາດຈັບຄົນຮ້າຍໄດ້ ນິດຄິດວ່າເນາະ. ແຕ່ວ່ານີ້ກະຖືວ່າຍັງໂຊກດີຢູ່ເນາະ ຍັງໂຊກດີທີ່ວ່າຈັບຄົນຮ້າຍໄດ້ເນາະ. ກະຄືນ້ອງໄຂ່ລາວມີໂທລະສັບສອງເຄື່ອງເນາະ ອີກເຄື່ອງໜຶ່ງຫັ້ນລາວຖືຕິດໂຕໄປນຳ ແລະ ອີກເຄື່ອງໜຶ່ງຫັ້ນລາວປະຢູ່ຮ້ານບ່ອນລາວເຮັດວຽກຫັ້ນແຫຼະເນາະ ເພາະວ່າລາວອອກໄປຕອນນັ້ນກະໃນໂມງເຮັດວຽກເນາະ ໂມງເຮັດວຽກ ແລ້ວລາວກະມີແຕ່ຂອບໝູ່ວ່າ ອອກໄປນອກກ່ອນຄາວໜຶ່ງແບບນີ້ຫັ້ນນະ ກະບໍ່ໄດ້ຖືໄປເນາະ ບໍ່ໄດ້ຖືອີ່ຫຍັງໄປ ແລ້ວກະໄປເນາະ ແລ້ວກະເລີຍຖືກໄປທາງບໍ່ດີເນາະ ຄັນຊິວ່າແລ້ວກະເພິ່ນກະໜ້າຈະໃຊ້ເລ່ຫຼ່ຽມຂອງລາວຫັ້ນແຫຼະ ຄັນບໍ່ອ້າງເຫດຜົນທີ່ວ່າພໍຊ່ວຍເຫຼືອໄດ້ ນ້ອງໄຂ່ຈະບໍ່ໄປເດັດຂາດເນາະ ນິດຄິດວ່າ. ລາວກໍໜ້າຈະອ້າງເຫດຜົນແບບວ່າ ເຮັດແບບໃດກໍໄດ້ທີ່ວ່າໃຫ້ນ້ອງໄຂ່ນີ້ສາມາດໄປໄດ້ ໄປນຳໄດ້ຫັ້ນນະເນາະ. ເພາະວ່າປົກກະຕິແລ້ວໂມງວຽກຫັ້ນນະ ຄັນບໍ່ອີ່ຫຼີນ້ອງໄຂ່ຈະບໍ່ໄປເນາະ ຂະໜາດເອີ້ນນ້ອງໄຂ່ມາກິນເຂົ້າຢູ່ເຮືອນນີ້ ຄັນວ່າໂມງວຽກລາວຍັງບໍ່ມາວ່າຊັ້ນຊະເນາະ ລາວກໍໜ້າຈະອ້າງເຫດຜົນແນວຈຳເປັນອີ່ຫຍັງນີ້ແຫຼະເນາະ. ຄັນຊິວ່າແລ້ວກໍເລ່ຫຼ່ຽມຂອງເຂົາເນາະ ຫັ້ນແຫຼະ. ແລະ ບັດທີນີ້ເນາະ ບັດທີນີ້ເນາະ ທາງໂທລະສັບຂອງລາວເນາະ ເວົ້າທາງໂທລະສັບຂອງລາວກ່ອນ. ລາວມີໂທລະສັບຢູ່ສອງເຄື່ອງ ອີກເຄື່ອງໜຶ່ງລາວຖືໄປນຳແລ້ວ ນິດບໍ່ສາມາດກວດເຊັກໄດ້ເນາະ. ແລ້ວບັດນີ້ຍັງອີກເຄື່ອງໜຶ່ງຫັ້ນ ອີກເຄື່ອງໜຶ່ງຫັ້ນ ນິດເອົາມາເບິ່ງເນາະ ເອົາມາເບິ່ງ ແບບວ່າເບິ່ງວ່າໃຜໂທຫາລາວກ່ອນທີ່ລາວຈະອອກໄປ ໃຜແຊັດຫາລາວກ່ອນທີ່ລາວຈະອອກໄປ ກໍບໍ່ເຫັນເນາະ. ທີ່ວ່າບໍ່ເຫັນນີ້ ບໍ່ແມ່ນວ່າບໍ່ເຫັນອັນອື່ນເດີທຸກຄົນ ເພາະວ່ານິດແບບວ່າໄປເບິ່ງກາຍຫັ້ນນະ ແບບວ່າຄວາມໝາຍວ່າເຮົາເບິ່ງແຕ່ຄົນທີ່ວ່າແຕກ ອັນນັ້ນຕ່າງໆເນາະ ຫຼືວ່າຄົນແປກໆຫັ້ນນະ ແບບວ່າຄົນທີ່ເຮົາບໍ່ຮູ້ຈັກນະ ແຕ່ວ່າຄົນໃນຄອບຄົວເຮົາເອງນະ ນິດບໍ່ໄດ້ເບິ່ງຊີ້ນະ ນິດບໍ່ໄດ້ເບິ່ງ. ນິດກໍເຫັນຢູ່ອັນເມສເສດຂອງເພິ່ນເນາະ ໂທເຂົ້າຫັ້ນນະ ແຕ່ວ່ານິດກໍບໍ່ໄດ້ໃສ່ໃຈເນາະ ກໍຄິດວ່າຄົນໃນຄອບຄົວຫັ້ນນະ. ແລ້ວບັດທີນີ້ເນາະ ນິດກວດເບິ່ງແລ້ວວ່າບໍ່ເຫັນຫຍັງ ບັດນີ້ທາງເຈົ້າໜ້າທີ່ກໍເລີຍຢາກເບິ່ງຫັ້ນນະ ຢາກເບິ່ງນຳນະ. ທາງເຈົ້າໜ້າທີ່ເພິ່ນກໍວ່າ ຂໍເບິ່ງເບິ່ງໂທລະສັບຂອງຜູ້ເສຍ ອັນນັ້ນ ເພື່ອວ່າຊິພົບເຫັນເບາະແສອີ່ຫຍັງ. ນິດກໍເລີຍໃຫ້ເຂົາເຈົ້າເນາະ ໃຫ້ເຂົາເຈົ້າແລ້ວມາ ພໍດີບັດນີ້ຕຳຫຼວດຫັ້ນເພິ່ນສົງໄສເນາະ ພໍເພິ່ນກວດເບິ່ງແລ້ວ ບັດນີ້ຄືເພິ່ນຫັ້ນກວດເບິ່ງທາງໂທລະສັບແດ່ ແລ້ວກໍກວດເບິ່ງທາງກ້ອງວົງຈອນແດ່ເນາະ ວ່າກ່ອນນ້ອງຊິອອກໄປນີ້ ໃຜໂທຫາລາວຊີ້ນະ. ທາງເຈົ້າໜ້າທີ່ເພິ່ນກໍກວດເບິ່ງເນາະ ພໍກວດເບິ່ງແລ້ວ ທາງເຈົ້າໜ້າທີ່ເພິ່ນກໍເລີຍໂທມາຫານິດ ໂທມາຫານິດ ແລ້ວກໍຖາມວ່າ ເມສເສດຄົນນີ້ນີ້ ນິດຊິບໍ່ຂໍເອີ່ຍເນາະວ່າເມສເສດນັ້ນຊື່ຫຍັງເນາະ ເມສເສດຄົນນີ້ນີ້ແມ່ນໃຜ ພໍຮູ້ບໍ່? ນິດເລີຍວ່າ ອໍ ກໍອັນນັ້ນ ເມສເສດຄົນໃນຄອບຄົວນິດນີ້ແຫຼະ ເປັນເມສເສດຂອງຫຼານເນາະ ເປັນຂອງຫຼານ ແຕ່ວ່າພໍ່ເພິ່ນຫຼິ້ນ ນິດກໍວ່າຊີ້ເນາະ ຜົວຂອງເອື້ອຍຫຼິ້ນ. ບັດນີ້ເພິ່ນເລີຍວ່າ ຢາກໃຫ້ເອື້ອຍມາຫາໄດ້ບໍ່ຊີ້ນະ ຢາກໃຫ້ເອື້ອຍມາຫາໄດ້ບໍ່ ມາໃຫ້ປາກຄວາມໄດ້ບໍ່? ໄດ້ ນິດກໍວ່າກໍໄປເອົາເອື້ອຍໄປ ເອົາເອື້ອຍໄປເນາະ ເອົາເອື້ອຍໄປໃຫ້ປາກຄວາມກັບເຈົ້າໜ້າທີ່ແລ້ວ ບັດນີ້ເພິ່ນກໍເລີຍຖາມວ່າ ທີ່ຜ່ານມາ ອັນນັ້ນ ຜົວຂອງເຈົ້າເຄີຍຫຼິ້ນໂທລະສັບເຄື່ອງນີ້ບໍ່ ອີ່ຫຍັງຫັ້ນນະ. ເອື້ອຍກໍວ່າເຄີຍເນາະ ເຄີຍຫຼິ້ນ ແຕ່ວ່າຜົວຂອງອັນເອື້ອຍຫັ້ນຫຼິ້ນຫຍັງບໍ່ເປັນດອກ ເພາະວ່າລາວບໍ່ເປັນໜັງສືເນາະ ໃຫ້ຄວາມກັບຕຳຫຼວດແບບນີ້ເດ້ ລາວບໍ່ເປັນໜັງສື ລາວເຮັດຫຍັງບໍ່ເປັນດອກ. ຄັນທີ່ວ່າໂທນີ້ໜ້າຈະແມ່ນຫຼານເນາະ ໜ້າຈະແມ່ນລູກຂອງເອື້ອຍຫັ້ນນະ ໜ້າຈະແມ່ນລູກຂອງເອື້ອຍທີ່ວ່າຫຼິ້ນເນາະ ທີ່ວ່າໂທຫາຫັ້ນນະ. ບັດນີ້ທາງເຈົ້າໜ້າທີ່ເພິ່ນກໍວ່າໄປເອີ້ນຫຼານມາອີກ ນິດກໍໄປເອົາຫຼານມາອີກເນາະ ມື້ນັ້ນຫຼາຍຫຼົບຫຼາຍຕ່າວເລີຍ ທາງເຈົ້າໜ້າທີ່ມື້ນັ້ນເນາະ. ພໍດີບັດນີ້ໄປເອົາຫຼານມາເນາະ ອັນທາງເຈົ້າໜ້າທີ່ເພິ່ນກໍຖາມຫຼານຂອງສະໜິດນີ້ແຫຼະເນາະວ່າ ນາງໃນມື້ນັ້ນນາງໄດ້ໂທຫານ້າສາວບໍ່ ນ້າສາວໄຂ່ບໍ່? ຫຼານກໍວ່າບໍ່ ຂ້ອຍບໍ່ເຄີຍໂທ ລາວວ່າຊີ້ເນາະ. ຫຼານກໍເວົ້າຄວາມຈິງຫັ້ນນະວ່າບໍ່ເຄີຍໂທ. ເອົ້າ ແລ້ວມື້ນັ້ນໂທລະສັບຫັ້ນຢູ່ນຳໃຜ? ກໍວ່າຢູ່ນຳພໍ່ ຫຼານກໍວ່າເນາະ ຢູ່ນຳພໍ່ ເອື້ອຍກໍວ່າຢູ່ນຳພໍ່. ຫາກແຕ່ວ່າດຽວນີ້ພໍ່ຂອງລາວຫັ້ນໄປຖາງຫຍ້າສວນເນາະ ໄປຖາງຫຍ້າສວນ ໄປຖາງຫຍ້າໄຮ່ວ່າຊັ້ນຊະເນາະ ກຳລັງຊິເຮັດໄຮ່ ວ່າໄປຖາງຫຍ້າໄຮ່ມາ. ພໍດີບັດນີ້ທາງເຈົ້າໜ້າທີ່ເພິ່ນກໍເລີຍວ່າ ອັນນັ້ນ ຢາກໃຫ້ຜົວຂອງເອື້ອຍນີ້ມາຫາເຈົ້າໜ້າທີ່ໄດ້ບໍ່? ບັດນີ້ທາງພວກນິດກໍເລີຍແບບ ມັນແມ່ນບໍ່ວະ? ອັນນີ້ຕ້ອງຂໍໂທດຂໍອະໄພທາງເຈົ້າໜ້າທີ່ເນາະ ເພາະວ່າເຮົາບໍ່ຮູ້ໜ້າວຽກຂອງເຂົາເຈົ້ານະ ວ່າເຂົາເຈົ້າເຮັດໜ້າວຽກແບບໃດຫັ້ນນະ ເຮົາບໍ່ຮູ້ເນາະ. ນິດກໍເລີຍວ່າ ມັນແມ່ນຢູ່ບໍ່? ອັນນີ້ຂໍເວົ້າ ອັນນັ້ນ ໃນນາມຄອບຄົວເນາະ ຂໍເວົ້າແບບວ່າຈາກໃຈຈິງວ່າຊັ້ນຊະເນາະ. ອັນນີ້ນິດກໍເລີຍວ່າ ມັນແມ່ນຢູ່ບໍ່ນີ້ ເຈົ້າໜ້າທີ່ເພິ່ນຊິຫາຄົນເສຍນີ້ນະ ມັນບໍ່ແມ່ນວ່າຊິມາສືບແຕ່ຄົນໃນຄອບຄົວແບບນີ້ ມັນບໍ່ແມ່ນຕິ. ທາງນິດກໍເວົ້າເນາະ ເວົ້າກັບພໍ່ກັບແມ່. ບັດນີ້ນິດກໍເລີຍວ່າ ໂອ້ ບໍ່ໃຫ້ລາວມາກໍໄດ້ ເສຍວຽກລາວຊື່ໆ ວ່າຊັ້ນນະ ເພາະວ່າເຮົາບໍ່ຮູ້ວ່າຊັ້ນຊະ ເຮົາບໍ່ຮູ້ ດ້ວຍຄວາມທີ່ເຮົາບໍ່ຮູ້ເນາະ ບໍ່ໃຫ້ລາວມາກໍໄດ້ດອກ ເສຍວຽກລາວຊື່ໆ ພວກນິດກໍວ່າ. ຄັນວ່າທາງເຈົ້າໜ້າທີ່ເພິ່ນຢາກໄດ້ໂທລະສັບເຄື່ອງນັ້ນ ກໍມີແຕ່ໃຫ້ເອື້ອຍຫັ້ນໄປເອົາໂທລະສັບຫັ້ນມາ ເພາະວ່າທາງຜົວຂອງເພິ່ນຫັ້ນຍັງຖາງໄຮ່ ຍັງເຮັດວຽກຫັ້ນນະ ແລະມັນກໍໄກນະ ຈາກບ້ານນີ້ກໍໄກເຕີບຫັ້ນນະ ຊິໃຫ້ເຂົາທຽວມາມັນກໍຍາກຫັ້ນນະ ຄິດວ່າ. ມາພໍດີບັດນີ້ທາງເຈົ້າໜ້າທີ່ເພິ່ນຖາມວ່າ ຜົວເຈົ້າຢູ່ໃສດຽວນີ້ເນາະ ກໍຢູ່ ເອື້ອຍວ່າຢູ່ໄຮ່ເນາະ ຖາງສວນ ຖາງໄຮ່ຫັ້ນນະ. ບັດນີ້ທາງເຈົ້າໜ້າທີ່ກໍເລີຍວ່າຢາກໄປຫາຜົວເອື້ອຍຫັ້ນນະ ຢູ່ສວນພຸ້ນເນາະ ຢູ່ສວນພຸ້ນຫັ້ນນະ ເຂົາເຈົ້າຊິເອົາລົດໄປຫາຢູ່ພຸ້ນຫັ້ນນະ ເພື່ອວ່າບໍ່ໃຫ້ລາວເສຍວຽກວ່າຊັ້ນຊະເນາະ ເພື່ອບໍ່ໃຫ້ລາວກັບມາແລ້ວມັນຊິເສຍວຽກນະ. ທາງເຈົ້າໜ້າທີ່ເພິ່ນຊິໄປສວນເອງເນາະ ໄປຫາລາວຢູ່ສວນເອງນະ ໄປເບິ່ງໂທລະສັບຊື່ໆຫັ້ນນະ ບໍ່ໄດ້ມີອີ່ຫຍັງດອກເນາະ. ມາບັດທີນີ້ ເອື້ອຍກໍໂທບອກຜົວຫັ້ນວ່າ ບໍ່ມາກໍໄດ້ເດີ ພວກຂ້ອຍຊິໄປເອົາໂທລະສັບເອງ ປະມານນີ້ເນາະ ບອກຜົວນະ. ແຕ່ວ່າຜົວລາວຫັ້ນຈັກວ່າເປັນຈັ່ງໃດເນາະ ຄືຊິແມ່ນຢູ່ບໍ່ອຸ່ນຫັ້ນແຫຼະ ເພາະວ່າລາວຄືຊິຮູ້ສຶກຜິດຫັ້ນນະ ແບບວ່າກະທຳວ່າຊັ້ນວ່າ ຮູ້ສຶກວ່າຕົວເອງກະທຳຫັ້ນນະ ກໍເລີຍຢູ່ບໍ່ອຸ່ນເນາະ ຢູ່ບໍ່ອຸ່ນ. ບັດທີນີ້ເນາະ ລາວພັດຮີບຮ້ອນມາເອງໃດເນາະ ລາວຮີບຮ້ອນມາແຕ່ສວນຫັ້ນເອງ ລາວຫັ້ນມາແຕ່ພຸ້ນຫັ້ນ ເພື່ອມາລ້າງເຄື່ອງໂທລະສັບເນາະ ເພື່ອຟໍແມັດເຄື່ອງໃນໂທລະສັບນະ ລ້າງເຄື່ອງໝົດເລີຍ ລາວເຮັດນະ ເພື່ອບໍ່ໃຫ້ທາງເຈົ້າໜ້າທີ່ເພິ່ນກວດໄດ້ວ່າຊັ້ນຊະເນາະ. ລາວມາແຕ່ພຸ້ນຫັ້ນ ເພື່ອມາລ້າງເຄື່ອງໂທລະສັບ ມາລ້າງເຄື່ອງໂທລະສັບແລ້ວຈັ່ງເຂົ້າມາບ້ານ. ພໍດີເຂົ້າມາບ້ານປຶບ ພໍດີອັນທາງເຈົ້າໜ້າທີ່ເພິ່ນກະວ່າໃຫ້ເພິ່ນຫັ້ນເຂົ້າໄປໃຫ້ປາກຄວາມກັບເຈົ້າໜ້າທີ່ເນາະ. ເພິ່ນກະແບບຄັນຊິເວົ້າແຫຼະເນາະ ແບບເລືອດເຢັນແຮງວ່າຊັ້ນຊະເນາະ. ກະໃຜຊິຄິດວ່າລາວເນາະ ໃຜຊິຄິດ ຄົນໃນເຮືອນບໍ່ມີໃຜຄິດວ່າເປັນລາວເລີຍນະເນາະ. ບັດນີ້ລາວຫັ້ນໄປຟໍແມັດເຄື່ອງໃນໂທລະສັບ ແລ້ວພໍດີບັດນີ້ກະເລີຍໄປຫາເຈົ້າໜ້າທີ່. ຄັນຊິເວົ້າແລ້ວກະ ເພິ່ນໄປອັນໃຫ້ເຈົ້າໜ້າທີ່ເພິ່ນຈັບເອງໄດ໋ເນາະ ບໍ່ແມ່ນວ່າເຈົ້າໜ້າທີ່ມາຈັບມາຄຸມໂຕອີ່ຫຍັງ ບໍ່ແມ່ນເນາະ. ເພິ່ນເອງເນາະ ຂີ່ລົດຈາກເຮືອນນີ້ໄປຫາຫ້ອງການເຈົ້າໜ້າທີ່ເນາະ ແລ້ວກະໄປໃຫ້ປາກຄວາມກັບເຈົ້າໜ້າທີ່ນະ. ແຕ່ວ່ານີ້ເຈົ້າໜ້າທີ່ເພິ່ນຢາກກວດເບິ່ງໂທລະສັບ ແລ້ວບັງເອີນວ່າລາວຫັ້ນໄປລຶບໝົດເນາະ ໄປຟໍແມັດອີ່ຫຍັງໝົດຫັ້ນນະ. ເຈົ້າໜ້າທີ່ກໍເລີຍສົງໄສເນາະ ສົງໄສວ່າ ເອົ້າ ເປັນຫຍັງຄືລຶບ ເປັນຫຍັງຕ້ອງລຶບອີ່ຫຍັງຫັ້ນນະ. ແລະກະວ່າເມສເສດນີ້ເຈົ້າໄດ້ໂທຫາລາວແທ້ບໍ່? ເພິ່ນກະວ່າແມ່ນ ຂ້ອຍໂທ ແບບວ່າໂທຂໍເງິນ ເພາະວ່າມາແປງລົດໄຖແລ້ວບໍ່ມີເງິນ ບໍ່ມີເງິນໃຫ້ຄ່າລົດໄຖ ກໍເລີຍຢືມເງິນນຳລາວ. ບັດນີ້ທາງເຈົ້າໜ້າທີ່ເພິ່ນກະເຮັດວຽກເນາະ ສືບສວນສອບສວນ ຈິ້ມເຂົ້າໄປຫັ້ນແຫຼະ ເອົາໄປເອົາມາກະສາລະພາບເນາະ. ຄັນຊິເວົ້າແລ້ວເນາະ ເລື່ອງນີ້ກະ ຄັນຊິວ່າກະ ຄາດຕະກຳຄົນທັງທີຫັ້ນນະເນາະ ມັນກະໜ້າຈະອອກຮ້ອນອອກລົນທາງໃນແດ່ແຫຼະ ນິດຄິດວ່າເນາະ. ແລ້ວບັດທີນີ້ເນາະ ມື້ນັ້ນຫັ້ນ ລາວໄປໃຫ້ປາກຄວາມກັບເຈົ້າໜ້າທີ່ເນາະ ປະມານ 3 ໂມງນີ້ແຫຼະເນາະ ປະມານ 3 ໂມງ. ແລ້ວບັດທີນີ້ ຈົນມາຮອດ 6 ໂມງກໍຍັງບໍ່ເຫັນລາວມານະ. ນິດກໍເລີຍວ່າ ເອົ້າ ເອື້ອຍ ຜົວເຈົ້າບໍ່ທັນມາບໍ່ ຊີ້ນະ ຖາມເອື້ອຍເນາະ. ເອົ້າ ບໍ່ທັນເຫັນ ເພິ່ນວ່າ. ແຮະ ເປັນຈັ່ງໃດວະ ເປັນຈັ່ງໃດວະ ຄືວ່າບໍ່ເຫັນລາວມາປານນີ້ ບໍ່ແມ່ນລາວຖືກຄຸມໂຕແລ້ວບໍ່ ວ່າຊີ້ນະ. ມາພໍດີບັດນີ້ ເອື້ອຍກໍເລີຍວ່າ ບໍ່ຮູ້ເດ້ ຂ້ອຍຢ້ານຊິບໍ່ແມ່ນຊະຄະດີນີ້ ເພິ່ນວ່າ ຢ້ານຊິເປັນຄະດີອື່ນຊະ ເພາະວ່າເອື້ອຍຢ້ານວ່າທາງເຈົ້າໜ້າທີ່ເພິ່ນໜ້າຈະແບບວ່າກວດສອບເຫັນສິ່ງເສບຕິດອີ່ສັງແບບນີ້ຫັ້ນນາ. ເອື້ອຍຄິດວ່າລາວໜ້າຈະຖືກຄຸມໂຕຍ້ອນຄະດີສິ່ງເສບຕິດ ບໍ່ຄິດວ່າຊິເປັນເລື່ອງຂອງນ້ອງໄຂ່ເນາະ. ເອົາໄປເອົາມາບັດນີ້ ຕົວຢ່າງວ່າເຈົ້າໜ້າທີ່ຄຸມໂຕໄປວັນທີ 4 ເນາະ ວັນທີ 4 ຕຳຫຼວດ ທາງເຈົ້າໜ້າທີ່ຄຸມໂຕເນາະ ແລ້ວວັນທີ 5 ເພິ່ນຈັ່ງເປີດປາກບອກໄດ໋ເນາະ ວັນທີ 5 ເພິ່ນຈັ່ງເປີດປາກບອກ ເພິ່ນຈັ່ງເປີດປາກບອກວ່າໄດ້ລົງມືກະທຳເນາະ ເພາະວ່າທາງເຈົ້າໜ້າທີ່ເພິ່ນກະກວດເບິ່ງໃນຕົນໂຕ ຮູ້ສຶກວ່າມີຮອຍຕໍ່ສູ້ເນາະ ໃນຕົນໂຕຂອງລາວມີຮອຍເລັບ ຮອຍເລັບ ຮອຍແບບ ຄັນຊິເວົ້າແລ້ວກະນາງຜູ້ເສຍນີ້ ລາວກະຄືຊິສູ້ສຸດຊີວິດຫັ້ນແຫຼະເນາະ ສູ້ສຸດຊີວິດ ທັນອີ່ຫຍັງລາວກະຄືຊິຄວ້າເອົາຫັ້ນນະ. ນີ້ແຫຼະເນາະ ພວກນິດຫັ້ນຈິດຕົກຍ້ອນນີ້ແຫຼະ ແບບຄິດວ່າກ່ອນລາວຊິເປັນແນວນັ້ນແນວນີ້ ລາວຄືຊິຖືກແບບທຳຮ້າຍຢ່າງແບບແຮງຫັ້ນນະ ລາວຄືຊິຖືກກະທຳແບບອັນນີ້ນະ ຢ່າງທີ່ເຂົາເວົ້າຫັ້ນແຫຼະເນາະ ກະທຳຊຳເລົານະ. ນິດເອງກໍເວົ້າຫຼາຍບໍ່ໄດ້ເນາະ ເພາະວ່າມັນແຄ້ນເນາະ ມັນແຄ້ນ ຈັກໜ້ອຍວ່ານ້ຳຕາຕົກອີກເນາະ ຢູ່ນີ້ເນາະ. ຫັ້ນແຫຼະເນາະ ກະລາວກະຄືຊິສູ້ສຸດຊີວິດແຫຼະ ມັນກະສ່ຳແຮງຜູ້ຍິງວ່າຊັ້ນຊະເນາະ ມັນກະສ່ຳແຮງຜູ້ຍິງແຫຼະ ເພາະວ່າຈາກເຫັນຮອຍໃນຕົນໂຕຂອງລາວກະຄືເປັນຮອຍເລັບເນາະ ຮອຍເລັບນຳໂຕ ແລ້ວກະຮອຍຂູດຢູ່ໜ້າກະບໍ່ຫຼາຍເນາະ ແລ້ວກະຮອຍມື ມືລາວຖືກທຸບເນາະ ໜ້າຈະແມ່ນແບບນາງຜູ້ເສຍນີ້ຄວ້າອີ່ຫຍັງໄດ້ກະຄືຄວ້າເລີຍຫັ້ນນະເນາະ. ຫັ້ນແຫຼະ ແລະບັດນີ້ເນາະ ໄດ້ການຫັ້ນວັນທີ 6 ເຈົ້າໜ້າທີ່ໄດ້ຂໍ້ມູນໃນວັນທີ 5 ເນາະ ແລະວັນທີ 6 ພໍດີ ລາວກະພາໄປຫາອັນໂທລະສັບທີ່ລາວຝັງໄວ້ເນາະ ພາໄປຫາໂທລະສັບທີ່ລາວຝັງໄວ້ຫັ້ນ ແລະບັດທີນີ້ເນາະ ກະໄດ້ໂທລະສັບແລ້ວ ເຂົາກະນຳຫາສົບອີກເນາະ. ບັດນີ້ເພິ່ນໃຫ້ການກັບຕຳຫຼວດຫັ້ນວ່າ ຕອນນັ້ນຫັ້ນແບບວ່າເພິ່ນແບບວ່າໜ້າຂຶ້ນເລືອດແຮງແບບຊີ້ນະ ແລ້ວກະຕົວເອງບີບຄໍເນາະ ລາວເວົ້າວ່າບີບຄໍ ແຕ່ວ່າບີບຄໍເນາະ ເພິ່ນບີບຄໍ ແລ້ວບັດນີ້ນາງນີ້ຫັ້ນສະຫຼົບ ແຕ່ບໍ່ຮູ້ວ່າເປັນຫຍັງຫຼາຍກວ່າຫັ້ນບໍ່ ນາງນີ້ສະຫຼົບ ແລ້ວຕົວເອງກະໄປເລີຍ ລາວວ່ານະ ລາວເອົາລົດອອກໄປເລີຍ ເອົາລົດໜີເລີຍຫັ້ນນະ ເອົາລົດຂອງນາງຜູ້ເສຍນີ້ໜີເລີຍຫັ້ນນະ ໜີໄປຝາກຢູ່ເຮືອນໝູ່ເນາະ. ແລ້ວບັດທີນີ້ນະ ບັດມາເບິ່ງສະພາບສົບໂຕຈິງແລ້ວບໍ່ແມ່ນເນາະ ລາວເອົາ ເວົ້າຄວາມຂີ້ຮ້າຍເນາະ ລາວເອົາເສື້ອຊັ້ນໃນຂອງຜູ້ຍິງນະ ມັດແຂນເນາະ ມັດແຂນແບບຊີ້ແຫຼະ ແລ້ວກະລາກໄປອັນຂວ້ຳໜ້າລົງແບບສຸບໃສ່ປ່ານະ ແບບໂຫດແຮງເນາະ ໂຫດແຮງ ແບບຫົດຫູ່ແຮງນະ. ເພາະວ່າພວກສະໜິດໄປເບິ່ງສະພາບສົບ ປ້າ ຄືນ້ອງໄຂ່ເນາະ ລາວໃສ່ສົບມືຫັ້ນນະ ລາວໃສ່ສົບມືແລ້ວ ປົກກະຕິມັນກະອັນນີ້ເນາະ ແຕ່ວ່າອັນສົບມືມັນສອດເດ້ ມັນສອດເນາະ ແຕ່ວ່າສະພາບສົບກະບໍ່ເປັນຕາເບິ່ງແລ້ວເນາະ ແບບມັນເລະໝົດແລ້ວ ແບບເນົ່າແລ້ວວ່າຊັ້ນຊະຫັ້ນນະເນາະ. ຈົນແບບນິດຫັ້ນ ຈົນແບບເວົ້າຫຍັງບໍ່ໄດ້ເລີຍເນາະ ແບບນ້ຳຕາຢູ່ໃນມັນຕົກ ແຕ່ວ່າດ້ວຍຄວາມທີ່ແບບວ່າຕອນນັ້ນມັນກະທາງເຈົ້າໜ້າທີ່ເພິ່ນກະຫຼາຍເນາະ ນິດຈົນແບບໄຫ້ບໍ່ອອກຫັ້ນນະ ຢາກໄຫ້ທີ່ສຸດ ໄຫ້ບໍ່ອອກເນາະ ແບບມັນເຈັບໃຈຫັ້ນນະ ບໍ່ຊ່າງຊິອັນນີ້ເນາະ ມັນຕື້ນຕັນວ່າຊັ້ນຊະ. ແລ້ວບັດນີ້ເນາະ ຄືລາວເອົາລົດໄປຫັ້ນນະ ລາວເອົາລົດໄປຫັ້ນ ລາວເອົາໄປຝາກນຳໝູ່ເນາະ ໄປຝາກນຳໝູ່ ແຕ່ວ່າໝູ່ຫັ້ນບໍ່ຮູ້ໜ້າຮູ້ຫຼັງອີ່ຫຍັງດອກ ມີແຕ່ວ່າໄປຝາກໄວ້ ຢາກຂີ່ກະຂີ່ເດີ ແບບນີ້ນະ ລາວເອົາລົດໄປເນາະ. ແລ້ວບັດທີນີ້ເນາະ ລາວເອົາລົດໄຖມາ ຫຼັງຈາກທີ່ວ່າລາວເອົາລົດໄປແລ້ວ ລາວເອົາລົດໄຖຫັ້ນມາ ມາສົ່ງກາເຟມາອັນນີ້ນີ້ແຫຼະ. ບັດນີ້ຄືທາງພວກນິດກະວ່າ ອັນນັ້ນ ນ້ອງໄຂ່ຫາຍໂຕໄປສອງສາມມື້ແລ້ວ ບໍ່ຮູ້ວ່າໄປໃສຊີ້ເນາະ ແບບວ່າລາວກະມາກິນເຂົ້ານຳກັນຢູ່ເຮືອນນີ້ແຫຼະເນາະ ລາວກະມາກິນເຂົ້ານຳກັນຢູ່ເຮືອນນີ້ແຫຼະ ຫັ້ນແຫຼະ. ແບບວ່າຫຼາຍຄົນກະຖາມວ່າ ລູກເມຍບໍ່ເຫັນແບບວ່າພຶດຕິກຳແປກໆແດ່ບໍ່ ບໍ່ເຫັນລາວຕ່າງໆປ່ຽນແປງແດ່ບໍ່? ບໍ່ມີເດີ ບໍ່ມີເນາະ. ຂະໜາດລາວໃຫ້ຄວາມກັບເຈົ້າໜ້າທີ່ກະຍັງແບບຂີ້ຕົວະແຮງ ແບບ ຄັນຊິວ່າແລ້ວລາວເກັ່ງແຮງຫັ້ນນະ ລາວເກັ່ງແຮງເນາະ ຕີນຽນແຮງຫັ້ນນະ ຕີນຽນແຮງ. ມາທາງເຮືອນລາວກະເຮັດແບບເລືອດເຢັນເນາະ ເຊີຍໆ ລາວບໍ່ໄດ້ມີອີ່ຫຍັງເລີຍ ແບບບໍ່ໄດ້ມີພຶດຕິກຳອີ່ຫຍັງແປກໆ. ມີແຕ່ມື້ທີ່ລາວມາຫັ້ນ ລູກນ້ອຍຂອງລາວຫັ້ນເດ ລູກນ້ອຍຂອງລາວ 3 ເດືອນເນາະ ລູກລາວໄຫ້ແທ້ໄຫ້ວ່ານະ. ຫຼັງຈາກທີ່ວ່າລູກລາວໄຫ້ ລາວກະເລີຍເອົາຝ້າຍຫັ້ນນະ ບໍ່ຮູ້ວ່າຝ້າຍອີ່ຫຍັງເນາະ ກະບໍ່ຮູ້ ລາວເອົາຝ້າຍມາມັດແຂນລູກແຂນເມຍ ມັດລົດມັດອີ່ຫຍັງຫັ້ນແຫຼະເນາະ. ຍ້ອນນັ້ນແຫຼະ ມັດແຂນລາວອີກເນາະ ລາວໜ້າຈະໃຊ້ແບບວ່າອີ່ຫຍັງ ນິດກະບໍ່ຊ່າງຊິເວົ້າເນາະ ເພາະວ່ານິດບໍ່ຮູ້ເລື່ອງແບບນີ້ຫັ້ນນະ. ລາວກະໜ້າຈະໃຊ້ສິ່ງທີ່ວ່າບໍ່ໃຫ້ເຫັນອີ່ຫຍັງຫັ້ນນະ ເພາະວ່ານິດໄປດູດວງ ໄປດູດວງວ່າ ໄປດູໝໍ ໄປເບິ່ງຍາມອີ່ຫຍັງຫຼາຍບ່ອນຫັ້ນນະ. ເຂົາກະເວົ້າແຕ່ວ່ານາງນີ້ຫັ້ນຍັງມີຊີວິດຢູ່ ແຕ່ວ່ານາງນີ້ຢູ່ກັບຄົນ ຍັງຢູ່ກັບໝູ່ ມີໝູ່ສອງສາມຄົນແບບນີ້ນະ ເຂົາເຈົ້າເຫັນແບບນັ້ນນະ. ເພາະວ່ານິດໄປດູຫັ້ນໄດ້ເປັນ 10 ປາຍເປັນ 20 ພຸ້ນວ່າຈັກເນາະ ກະບໍ່ແມ່ນແຕ່ນິດ ກະມີເອື້ອຍມີນ້ອງມີຍາດຕິພີ່ນ້ອງອີ່ຫຍັງນັ້ນແຫຼະ ເບິ່ງຫຼາຍທີ່ຫຼາຍບ່ອນເນາະ ກະເຫັນແຕ່ວ່າເປັນແບບ ໄປຫາໝູ່. ແຕ່ທີ່ຈິງແລ້ວລາວໜ້າຈະມີແບບວ່າຂອງຄອບງຳອີ່ຫຍັງນະ ບໍ່ໃຫ້ເຫັນນະ ນິດຄິດວ່າເນາະ. ແລ້ວກະລາວມາເຮືອນລາວກະເຮັດປົກກະຕິ. ເອົ້າ ແມ່ນບໍ່? ລາວໄປຫຼິ້ນໄປທ່ຽວຊື່ໆຕິ ກະເວົ້າແບບນີ້ແຫຼະ ເວົ້າທຳມະດາເນາະ ເວົ້າຄືບໍ່ມີຫຍັງເກີດຂຶ້ນນີ້ນະ. ແລ້ວບັດນີ້ຕຸມມື້ທີ່ລາວ ຄັນຊິເວົ້າວ່າລາວຖືກຈັບນີ້ເນາະ ກະບໍ່ແມ່ນວ່າເຈົ້າໜ້າທີ່ມາຈັບເອົາຢູ່ເຮືອນເນາະ ບໍ່ແມ່ນເນາະ. ລາວຫັ້ນຂັບລົດໄປຫາເຈົ້າໜ້າທີ່ເອງ ຢູ່ຫ້ອງການຂອງເຈົ້າໜ້າທີ່ເອງເນາະ. ຄັນຊິເວົ້າແລ້ວ ລາວເປັນຜູ້ໄປຫາເຈົ້າໜ້າທີ່ເອງເນາະ ແລະເພິ່ນກະຖືກຈັບຢູ່ພຸ້ນເລີຍເນາະ. ແລະບັດນີ້ສືບໄປສືບມາກະ ລາວວ່າລາວລົງມືກະທຳອີ່ຫຼີນະ ແລະກະຈົນມາເຫັນຊາກສົບອີ່ຫຍັງເນາະ. ໂອ້ ທາງພວກສາວນິດຫັ້ນຈົນແບບ ເອື້ອຍສາວນິດຈົນຢາກຊັອກເນາະ ພໍ່ແມ່ອີ່ຫຍັງແບບຫັ້ນແຫຼະເນາະ. ແລະບັດນີ້ຫຼາຍຄົນກະຖາມເອື້ອຍຂອງສາວນິດເນາະ ວ່າເຈົ້າບໍ່ສັງເກດເບິ່ງຜົວຂອງເຈົ້າບໍ່ນາງ ອີ່ຫຍັງຫັ້ນນະ ເພິ່ນມາເຮືອນອີ່ຫຍັງ ເພິ່ນບໍ່ຜິດປົກກະຕິບໍ່ ແບບວ່າບໍ່ເອະໆອາໆອີ່ຫຍັງບໍ່? ບໍ່ ເອື້ອຍນິດກະວ່າບໍ່ ລາວບໍ່ໄດ້ມີພຶດຕິກຳອີ່ຫຍັງແປກໆອີ່ຫຍັງຫັ້ນນະເນາະ. ລາວກະໜ້າຕາເສີຍເນາະ ເລືອດເຢັນວ່າຊັ້ນຊະ ເລືອດເຢັນເນາະ ໜ້າຕາເສີຍ. ລູກເມຍນີ້ບໍ່ຮູ້ເລີຍນະ ແລະກະຄົນໃນຄອບຄົວນີ້ ຢ່າງຄືພວກສາວນິດ ພໍ່ແມ່ອີ່ຫຍັງນີ້ ບໍ່ມີໃຜຮູ້ເລີຍເນາະ ບໍ່ມີໃຜຮູ້ເລີຍວ່າລາວແບບເປັນຄົນລົງມືກະທຳຫັ້ນນະເນາະ. ອັນນີ້ເລື່ອງວ່າລາວຖືກຄວບງຳໄດ້ນີ້ ຕ້ອງຂໍຊົມເຊີຍທາງເຈົ້າໜ້າທີ່ເນາະ ທາງເຈົ້າໜ້າທີ່ຕຳຫຼວດເມືອງ ແລ້ວກະຕຳຫຼວດແຂວງເຊກອງເດີ ເພິ່ນເຮັດຄະດີນີ້ເກັ່ງຫຼາຍເນາະ. ທາງນິດເອງກະຍັງແບບ ທີແລກນິດກະຈົນວ່າ ໂອ້ ມັນບໍ່ແມ່ນລະຕິ ຊິມາອັນນີ້ ສືບແຕ່ຄົນໃນຄອບຄົວນີ້ ແທນທີ່ວ່າໜ້າຈະໄປຫາທາງອື່ນອີ່ຫຍັງຫັ້ນນະ. ແຕ່ບັງເອີນວ່າເນາະ ຂໍ້ມູນຫັ້ນນະ ມັນສອດຄ່ອງກັບຄົນໃນຄອບຄົວວ່າຊັ້ນຊະເນາະ. ຂໍ້ມູນນີ້ມັນພັດສອດຄ່ອງກັບຄົນໃນຄອບຄົວ ແຕ່ວ່າດ້ວຍຄວາມທີ່ວ່າເຮົາບໍ່ຮູ້ຫັ້ນແຫຼະ ຢ່າງທີ່ນິດວ່າຫັ້ນແຫຼະ ເຮົາບໍ່ຮູ້ວ່າວຽກງານຂອງເຈົ້າໜ້າທີ່ເພິ່ນແນວໃດອີ່ຫຍັງຫັ້ນນະເນາະ. ກະຫັ້ນແຫຼະ ເພິ່ນກະເລີຍຈັບໂຕຄົນຮ້າຍໄດ້ເນາະ. ແລ້ວບັດນີ້ເວົ້າເລື່ອງງານສົບຂອງນ້ອງໄຂ່ກະ ເຮົາໄດ້ເຮັດພິທີທາງສາສະໜາໄດ້ຮຽບຮ້ອຍແລ້ວເນາະ ເສັດສົມບູນແລ້ວ ກະມີແຕ່ລໍຖ້າອີກປະມານ 3 ປີຈາກນີ້ເນາະ ລໍຖ້າອີກ 3 ປີຈາກນີ້ຈັ່ງສາມາດເຮັດກອງບຸນໃຫ້ນ້ອງໄດ້ເນາະ ເພາະວ່າຕອນນີ້ມັນຍັງເຮັດບໍ່ໄດ້ ເພາະວ່າຄົນສູນເສຍແບບນີ້ບໍ່ສາມາດເຮັດກອງບຸນພາຍໃນປັດຈຸບັນໄດ້ເນາະ ກະຕ້ອງລໍອີກ 3 ປີ ເພິ່ນວ່າເນາະ. ແລະບັດນີ້ຄົນຮ້າຍກະໄດ້ຖືກຈັບໄປລົງໂທດໃຫ້ຖືກຕ້ອງຕາມລະບຽບກົດໝາຍບ້ານເມືອງແລ້ວເນາະ. ແລ້ວບັດທີນີ້ເນາະ ທາງຄອບຄົວນິດກະໄດ້ເດີນໜ້າຕໍ່ໄປເນາະ. ຄັນຊິວ່າແລ້ວກະສູນເສຍຄົນໄປທັງສອງຄົນເນາະ ຈາກເປັນ ແລະກະຈາກຕຸຍເນາະ. ແລະບັດທີນີ້ເນາະ ທາງຄອບຄົວ ຫຼືວ່າຄອບຄົວຂອງສາວນິດ ຫຼືວ່າຄອບຄົວຂອງເອື້ອຍອ້າຍເພິ່ນ ກະໜ້າຈະດຳລົງຊີວິດຢ່າງປົກກະຕິເນາະ ບັດນີ້ເນາະ ຢ່າງປົກກະຕິ. ແລ້ວກະ ຄັນຊິວ່າແລ້ວກະຄົນຢູ່ກະສູ້ຕໍ່ໄປເນາະ. ກະນິດກະຄິດເຫັນ ຄິດອີ່ຕົນແຕ່ທາງເອື້ອຍຫັ້ນແຫຼະເນາະ ອີ່ຕົນແຕ່ທາງເອື້ອຍຫັ້ນແຫຼະ ແບບວ່າຕ້ອງຄິດຫຼາຍສິ່ງຫຼາຍຢ່າງແດ່ ແລ້ວກະຕ້ອງຈັກລ້ຽງດູລູກອີ່ຫຍັງອີກແບບນີ້ເນາະ ລູກສາມຄົນເນາະ. ຄືຜົວຂອງລາວກະເປັນໄປແບບນັ້ນແລ້ວ ແລ້ວກະຢ່າມັນແຫຼະເນາະ ເພິ່ນກະໄດ້ຮັບໂທດຕາມທີ່ເພິ່ນເຮັດຜິດມາເນາະ. ແຕ່ນິດຄິດວ່າ ຄັນວ່ານ້ອງໄຂ່ບໍ່ມີໂທລະສັບສອງເຄື່ອງຫັ້ນ ນິດຄິດວ່າເຈົ້າໜ້າທີ່ຄືຊິຫາຄົນຮ້າຍບໍ່ໄດ້ເນາະ ຫາຄົນຮ້າຍມາລົງໂທດບໍ່ໄດ້ ແລ້ວນ້ອງໄຂ່ກະໜ້າຈະຈາກໄປແບບສູນເປົ່າເນາະ. ແລ້ວກະນິດບໍ່ຮູ້ເນາະວ່າລາຍຕໍ່ໄປຊິເປັນໃຜອີກເນາະ. ຄົນໃນຄອບຄົວນີ້ຢ້ານວ່າລາວໄປເຮັດສິ່ງບໍ່ດັບບໍ່ດີມາ ແລ້ວລາວຊິແບບຢາກທຳຮ້າຍຄົນໃນຄອບຄົວອີ່ຫຍັງຫັ້ນນະເນາະ. ຄັນຊິວ່າແລ້ວ ຊ່ວງນີ້ກະທຸກຄົນເນາະ ໝົດທຸກຄົນເລີຍໃນຄອບຄົວຫັ້ນ ຍັງເປັນແບບວ່າຈິດໃຈບໍ່ຢູ່ກັບເນື້ອກັບຕົວເນາະ ແລ້ວກະແບບເປັນເອີໆ ຄິດແບບຄິດຫຍັງບໍ່ຄ່ອຍອອກອີ່ຫຍັງຫັ້ນນະ. ຄືຢ່າງທີ່ນິດອອກມາຊີ້ແຈງມື້ນີ້ເນາະ ນິດເອງກະຍັງຮູ້ສຶກວ່ານິດເວົ້າແບບວ່າຊ້ຳໄປຊ້ຳມາ ແບບເວົ້າເອີໆ ແບບເວົ້າເກີໆກາໆ ແບບນີ້ຫັ້ນນະ. ອັນນີ້ຖ້າວ່ານິດເວົ້າບໍ່ຖືກບໍ່ຕ້ອງບ່ອນໃດກະກາບຂໍໂທດຂໍອະໄພພີ່ໆນ້ອງໆໝົດສູ່ຄູ່ສູ່ຄົນເດີເນາະ. ແລ້ວສຳລັບຄະດີເນາະ ສຳລັບຄະດີນີ້ນະ ການຕັດສິນຄະດີນີ້ແມ່ນທາງເຈົ້າໜ້າທີ່ເພິ່ນຍັງບໍ່ທັນໄດ້ຕັດສິນງ່າຍເດີ ແຕ່ວ່າເພິ່ນກະເວົ້າໄວ້ລ່ວງໜ້າແລ້ວເນາະ. ສຳລັບຄະດີນີ້ມັນເປັນຄະດີທີ່ວ່າຮ້າຍແຮງທີ່ສຸດ ຈົນເຖິງຂັ້ນຈຳຄຸກຕະຫຼອດຊີວິດ ແຕ່ວ່າເວົ້າເລື່ອງປະຫານຊີວິດແມ່ນທາງລາວແມ່ນບໍ່ມີແລ້ວເນາະ ບໍ່ມີຄຳວ່າປະຫານຊີວິດແລ້ວ. ແຕ່ວ່ານອກເສຍຈາກວ່ານັກໂທດເພິ່ນຊິລົ້ມຫາຍຕາຍຈາກເອງເນາະ ແຕ່ວ່າເວົ້າເລື່ອງຕິດຄຸກນີ້ແມ່ນຕະຫຼອດຊີວິດ ແລ້ວກະບໍ່ມີການປະກັນນະ. ແລ້ວບາດນີ້ຄັນເວົ້າວ່າເງິນເນາະ ຕົວຢ່າງວ່າເງິນຄ່າຫົວຄ່າອີ່ຫຍັງຫັ້ນນະ ຄືທາງຄອບຄົວນິດນີ້ບໍ່ເອົາແລ້ວເນາະ ບໍ່ເອົາແລ້ວ ກະມີແຕ່ວ່າໃຫ້ເພິ່ນຊົດໃຊ້ສິ່ງທີ່ເພິ່ນເຮັດເພິ່ນກະທຳເນາະ ໃຫ້ເພິ່ນໄດ້ຊົດໃຊ້. ຄັນຊິເວົ້າວ່າຈຳຄຸກຕະຫຼອດຊີວິດນີ້ກະສະສົມເນາະ ແລະກະຄັນຊິເວົ້າງ່າຍໆ ກະຄືຊີວິດແລກຊີວິດເນາະ ເພາະວ່າລາວຕັ້ງໃຈ ບໍ່ແມ່ນວ່າລາວບໍ່ໄດ້ຕັ້ງໃຈເນາະ ລາວຕັ້ງໃຈ ກະຄືຊີວິດແລກຊີວິດ. ຄັນຊິວ່າກະທໍລະມານລາວຢູ່ໃນຫັ້ນແຫຼະເນາະ ທໍລະມານລາວຢູ່ໃນຫັ້ນແຫຼະ ບໍ່ແມ່ນວ່າໃຈຈືດໃຈດຳດອກ ແຕ່ວ່າລາວກະທຳແບບນີ້ນະ. ກະສຳລັບເລື່ອງນີ້ມັນກະຊິຈົບໄປແບບນີ້ແຫຼະເນາະ ຈົບໄປແບບນີ້ແຫຼະ. ແລ້ວຕໍ່ຈາກນີ້ກະໜ້າຈະ ທຸກຄົນກະໜ້າຈະໃຊ້ຊີວິດປົກກະຕິເນາະ ໃນແຕ່ລະວັນ ໃຊ້ຊີວິດປົກກະຕິ. ແລ້ວສຳລັບນິດ ນິດກະຈະກັບມາເຮັດຄລິບແບບເກົ່າອີກເນາະ ກະມາເຮັດຄລິບ ມາລົງຄລິບສູ່ພີ່ໆນ້ອງໆນີ້ແຫຼະ ມາອັບເດດຊີວິດການເປັນຢູ່ໃນທຸກໆວັນເນາະ ອັບເດດບໍ່ວ່າຊິສາວນິດຊິໄປໃສມາໃສອີ່ຫຍັງ ກະຊິພາພີ່ໆນ້ອງໆໄປນຳຄືເກົ່າເນາະ. ທ້າຍສຸດສຸດທ້າຍນີ້ເນາະ ນິດເອງກະຢາກຂອບໃຈພີ່ໆນ້າໆ ເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຕິດຕາມສາວນິດມາຈາກຊ່ອງທາງໃດກະແລ້ວແຕ່ເນາະ ເຂົ້າມາກົດໄລ ຄອມເມັນໃຫ້ກຳລັງໃຈນິດໂດຍຕະຫຼອດ ແລ້ວກະທີ່ສຳຄັນແມ່ນກົດຕິດຕາມຊ່ອງສາວນິດເນາະ. ຈັ່ງໃດນິດກະຕ້ອງຂໍຂອບໃຈພີ່ໆນ້ອງໆ ເໝິດສູ່ຜູ້ສູ່ຄົນເດີ ທີ່ໃຫ້ກຳລັງໃຈນິດໂດຍຕະຫຼອດເນາະ. ເອົາ ແລ້ວສຳລັບຄລິບນີ້ເນາະ ນິດເອງກະຊິໄດ້ຂໍໂຕຈົບໄປພຽງເທົ່ານີ້ເນາະ. ຫວັງວ່າຄລິບນີ້ຊິມີສາລະຕໍ່ພີ່ໆນ້ອງໆ ເໝິດສູ່ຜູ້ສູ່ຄົນເນາະ. ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ນິດຊິໄດ້ຂໍກ່າວຄຳວ່າຂໍຂອບໃຈ.